ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບຊ່ອງສາວຫົງອີກແລ້ວ. ມື້ນີ້ສາວຫົງຊິພາໄປເບິ່ງງານບຸນ ງານບຸນອີ່ຫຍັງເນາະ ບໍ່ຈັກຮອດຊື່ເນາະພີ່ນ້ອງ. ດຽວໄປເບິ່ງກັນເລີຍວ່າເຂົາເຈົ້າຊິຈັດໃຫຍ່ບໍ່ ຫຼືວ່າຈັ່ງໃດ. ໄດ້ຍິນສຽງຕູ້ຕັ້ງແຕ່ວັນທີ 24 25 ຈົນຖ້າປານນີ້ເນາະ ງານຈົນຊິເລີກແລ້ວ. ສາວຫົງກໍຍັງບໍ່ທັນໄດ້ໄປເບິ່ງຈັກເທື່ອ ມື້ໃດກໍຊິໄປກໍບໍ່ໄດ້ໄປ ມື້ໃດກໍບໍ່ໄດ້ໄປ. ມື້ນີ້ກໍເລີຍບໍ່ໄດ້ເມືອບ້ານເນາະ ສາວຫົງບໍ່ໄດ້ເມືອບ້ານ ກໍເລີຍຊິໄປຣີວິວໃຫ້ເບິ່ງຊະພີ່ນ້ອງເອີຍ. ໄປເບິ່ງກັນເລີຍວ່າເຂົາເຮັດຂາຍເຄື່ອງຂາຍຂອງເປັນງານອີ່ຫຍັງເນາະ ກໍຊິໄດ້ເຫັນໄປພ້ອມໆກັນ. ສາວຫົງກໍຍັງບໍ່ທັນໄດ້ເຫັນເນາະພີ່ນ້ອງ. ໄປເບິ່ງນຳກັນເລີຍ. ດຽວຊິໄປທາງນີ້ເນາະ ທາງລັດ. ປົກກະຕິນະມັນເປັນທາງອັນນັ້ນ ທາງທີ່ວ່າໄປທາງໜ້າງານເນາະ ແຕ່ສາວຫົງຊິລັດໄປທາງຫຼັງເນາະ. ບໍ່ຮູ້ວ່າຊິໄປໄດ້ບໍ່ເນາະ ກໍຊິໄປລອງເບິ່ງເນາະ ແຕ່ມັນກໍສອດກັນເນາະ ມັນອັນນີ້ຫາກັນໄດ້. ໄປເບິ່ງໃນງານກັນເລີຍພີ່ນ້ອງເອີຍ. ຢ້ານແບບວ່າໄປແລ້ວສຽງເພງສຽງຫຍັງມັນດັງ ແລ້ວຢ້ານແບບເວົ້າບໍ່ຮູ້ເລື່ອງເນາະ. ຄັນໄປກະສາວຫົງກະຊິບໍ່ໄດ້ເວົ້າເດີ ຊິຖ່າຍແຕ່ພາບເນາະພີ່ນ້ອງ. ຮອດແລ້ວພີ່ນ້ອງ ຊິມີເພງນຳເນາະ. ພີ່ນ້ອງກຳລັງກໍ່ຕັ້ງ ຊູສອງນິ້ວຖ່າຍເນາະພີ່ນ້ອງເນາະ. ມີແຕ່ໄວລຸ້ນ ໄວລຸ້ນເນາະພີ່ນ້ອງເນາະ. ແລ້ວກະອັນນີ້ກະເປັນເດີ່ນບານເນາະ ກ້ອງກະຊິສັ່ນໆ ໃນເພງກະດັງໆ ພີ່ນ້ອງເອີຍ. ຄັນລົງໄປບໍ່ປິດສຽງນະແມ່ນໂລດ ແມ່ນໄດ້ລົງໃໝ່ຈັກ 10 ເທື່ອກະບໍ່ໄດ້. ອັນນີ້ກະຣີວິວ ມາຣີວິວໃຫ້ເບິ່ງເນາະ. ອັນນີ້ກະຫາກະກຳລັງຂຶ້ນຫ້າງຂຶ້ນຫຍັງເນາະ ຍັງບໍ່ໄດ້ຕິດປ້າຍຊ້ຳວ່າວົງຫຍັງ ເປັນວົງຫຍັງເນາະ. ສາວຫົງກະຣີວິວໃຫ້ເບິ່ງສ່ຳນີ້ກ່ອນເນາະພີ່ນ້ອງເນາະ. ງານນະຊິເບິດຮອດວັນທີ 4 ນີ້ແຫຼະ. ຍັງອີກມື້ສອງມື້ນີ້ເຂົາເຈົ້າກໍຈົບງານແລ້ວ ເພາະວ່າມັນຫຼາຍມື້ ງານທີ່ວ່າເຂົາເຈົ້າມາເປີດນີ້ກໍຄືອາທິດປາຍແລ້ວເດີພີ່ນ້ອງ. ອັນນີ້ກໍເປັນໝາກສະໄລເດີເນາະ ຕອນນີ້ກໍຍັງເປັນຫົວແລງຢູ່ ຄົນກໍຍັງບໍ່ຄ່ອຍຫຼາຍເນາະ ກໍຊິມີຢູ່ ແຕ່ກໍສ່ວນໜ້ອຍ ເພາະວ່າເຂົາເຈົ້າພາລູກພາເຕົ້າມາຍາມແລງໆ ແບບບໍ່ຢາກພາມາຕອນເດິກໆເນາະພີ່ນ້ອງ. ເພາະວ່າອັນນີ້ກໍເລີ່ມໜາວແລ້ວເດ້ ເຫັນບໍ່ ເຖົ້ານ້ອຍໆນີ້ເພິ່ນເຮັດດຸບເດີງດຸບເດີງ ເຮັດອຸຍລຸຍອຸຍລຸຍຢູ່ນີ້ນະເນາະ. ເພິ່ນມາເຕັ້ນໝາກອັນເດ້ງດຶງນີ້ນະ ເພິ່ນກໍໃສ່ເສື້ອແຂນຍາວເນາະ. ຄົນທີ່ມາໃນງານນີ້ກໍຄືໃສ່ເສື້ອແຂນຍາວເບິດເລີຍ ລວມທັງສາວຫົງພ້ອມ ເພາະວ່າມັນໜາວ. ອັນນີ້ກໍເປັນລົດໄຟເນາະ ລົດໄຟໄຕ່ລາງ ຫຼືລົດອີ່ສັງ ເວົ້າກໍບໍ່ເປັນເນາະພີ່ນ້ອງ. ມາເບິ່ງລົມນຳກັນພີ່ນ້ອງເອີຍ. ປາດ ມື້ນີ້ສາວຫົງກໍມາຣີວິວເນາະໃຫ້ເບິ່ງ ມັນຊິມີໂຕະນັ່ງກິນນຳ ບາງຄົນກໍມາພາຄອບຄົວມາເນາະພີ່ນ້ອງ ບາງຄົນກໍ ແຕ່ງານນະມັນຈັດຂຶ້ນຫຼາຍມື້ແລ້ວ ລວມໆແລ້ວກໍປະມານອາທິດໜຶ່ງນີ້ແຫຼະເນາະ ແຕ່ເດັກນ້ອຍນະ ສ່ວນຫຼາຍເຂົາເຈົ້າກໍຊິມາຊຸມື້ຫັ້ນແຫຼະ ໃຫ້ພໍ່ແມ່ພາມາເນາະພີ່ນ້ອງເນາະ. ກ່ອນໜ້ານັ້ນກໍຄົນຫຼາຍໆ ແຕ່ພໍບັດນີ້ເລີ່ມໜາວເນາະ ເລີ່ມໜາວແລ້ວ ເຂົາເຈົ້າກໍບໍ່ຄ່ອຍຢາກອອກໄປໃສ ຄືສາວຫົງນີ້ກະມາຖ່າຍໃຫ້ FC ເນາະ ພີ່ນ້ອງໄດ້ເບິ່ງໄດ້ຊົມ ກໍເລີຍມາ ມື້ນີ້ກໍໄດ້ມີໂອກາດໄດ້ມາ ກໍເລີຍມາເນາະ. ກັບຢາກເຫັນແດ່ ແບບວ່າເຮົາ ສາວຫົງນະກາຍຄູ່ມື້ ຄູ່ມື້ໄປ ກາຍໃນທາງນະ ແຕ່ບໍ່ເຄີຍແວ່ຈັກເທື່ອເນາະພີ່ນ້ອງ ເພາະວ່າເລີກວຽກເລີກງານເນາະ ປິດຮ້ານເມືອແຕ່ລະມື້ກໍຄ່ຳແລ້ວ ກໍເລີຍບໍ່ໄດ້ແວ່ ຄັນຊິແວ່ກໍພໍດີມືດເນາະ ເມືອຮອດເຮືອນ. ມື້ນີ້ມີໂອກາດເນາະ ບໍ່ໄດ້ເມືອບ້ານ ບໍ່ໄດ້ໄປໃສ ກໍເລີຍມາອັບເດດບ້ານເມືອງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ອັນນີ້ເປັນລູກຊີ້ນທອດ ທັງປີ້ງທັງທອດນັ້ນແຫຼະເນາະ ຂາກົງຂາໄກ່ກໍມີພີ່ນ້ອງເອີຍ ກຸ້ງກໍໂຕບັກໃຫຍ່ເບີເລີ່ມເທີ້ມ. ກະຊິພາເລາະໄປເລື້ອຍໆຫັ້ນແຫຼະພີ່ນ້ອງ ເບິ່ງຊົມກ້ອງນະກະສັ່ນໆ ອັນນີ້ກະຢ້ານ FC ລາຍຕາ ຜູ້ໃດລາຍຕາກະເປີດປະໄວ້ກ່ອນເນາະ ດຽວຂ້ອຍມັນບິດບ້ອງຊາວລາຍ ແລ້ວຄ່ອຍມາເບິ່ງເນາະ. ລົມນີ້ກະແຮງພໍລົມ ຂີ້ຝຸ່ນນະກຸ້ມມາບາດໃດນະ ກັບເຂົ້າກັບນ້ຳນີ້ກະຫັດຂີ້ດິນປະໂທແລ້ວນະພີ່ນ້ອງ. ໂອ້ ແມ່ຄ້າຊາວຂາຍເພິ່ນກໍໃຈສູ້ພີ່ນ້ອງ ສູ້ນຳກັນຢູ່ນີ້ແຫຼະ ບໍລິເວນລອບໆເນາະ ໄວລຸ້ນກໍພໍໄວລຸ້ນ ຕອນນີ້ກໍກຳລັງມືດ ມືດແບບສະຫຼົວໆເນາະ. ສາວຫົງກໍເວົ້າຖືກເວົ້າຜິດເນາະ ລີ້ນພັນກັນລະພີ່ນ້ອງ. ນີ້ ຖ່າຍລອບໆ. ທາງນີ້ມີແຕ່ບ່ອນສັດໝາກປຸ້ງເນາະພີ່ນ້ອງເນາະ ເອົາຕຸກກະຕານ້ອຍ. ອັນນີ້ກໍບ່ອນຂາຍຍຳຫຼາຍແຮງພີ່ນ້ອງ ສ່ວນຫຼາຍກໍມີແຕ່ຍຳເນາະ ຍຳທະເລ ຍຳກຸ້ງ ຍຳປາໝຶກ ຍຳພິສັງສະມາປິ ຍຳ ເອົາເປັນວ່າເບິ່ງຄລິບໄປເລື້ອຍໆເນາະພີ່ນ້ອງເນາະ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ ແລ້ວກໍສາວຫົງກໍຂໍຈົບຄລິບໄວ້ພຽງສ່ຳນີ້ເລີຍເນາະ ຈົບໄວ້ກ່ອນເລີຍເນາະ. ດຽວສາວຫົງກໍຊິມາເວົ້າອີກລະຈັກໜ້ອຍນີ້ກໍໄດ້. ນີ້ ອັນນີ້ກໍໜ້າຊິເປັນຍຳຈົງຍຳຈີນພິສັງນີ້ແຫຼະ. ອັນນີ້ກໍເປັນນີ້ ສາວຫົງກໍຢາກລອງເບິ່ງຢູ່ ແຕ່ຄືຊິແບບວ່າ ໝາກປຸ້ງນະ ຄືຊິບໍ່ແຕກດອກ ມັນຊິໄປຖືກໄມ້ພຸ້ນລະເນາະພີ່ນ້ອງ. ໃນງານກໍຊິປະມານນີ້ເນາະ ລວມໆກັນໄດ໋ ກະຖືວ່າໃຫຍ່ຢູ່ເນາະພີ່ນ້ອງ. ງານບຸນປະຈຳປີເດີ ສະຫຼຸບໃຫ້ແລ້ວກໍໄດ້ ເປັນງານບຸນປະຈຳປີ ເພິ່ນຈັດມານີ້ກະປະມານ ຫາກະເລີ່ມຈັດນີ້ແຫຼະເນາະພີ່ນ້ອງ ກະ 3-4 ປີນີ້ແຫຼະ. ສາວຫົງກໍໄດ້ຍຳກ່ອງໜຶ່ງມາກິນພີ່ນ້ອງເອີຍ. ຍ່າງໄປຍ່າງມາກະບໍ່ຈັກຊິກິນພິສັງ ເພາະວ່າຢູ່ຕະຫຼາດນະກະແນວກິນກະຫຼາຍແລ້ວ ພໍມາເຫັນແນວກິນຫຼາຍອີກກະບໍ່ຈັກແນວຢາກເນາະ. ບໍ່ຮູ້ວ່າໃຜເປັນຄືກັນບໍ່ເນາະ ບໍ່ແມ່ນດອກ ອາດຊິເປັນແຕ່ສາວຫົງນີ້ແຫຼະເນາະພີ່ນ້ອງເນາະ. ອັນນີ້ຍຳອີ່ຫຍັງເນາະ ຍຳໄຂ່ພິສັງຈັກຢ່າງນີ້ ໄຂ່ກໍຄືບໍ່ຄືໄຂ່ເນາະ ຄ້າຍໆ ມັນເປັນແບບວ່າໄຕ ເປັນປອດ ເປັນພິສັງນີ້ແຫຼະ. ຕີນໄກ່ນີ້ຂອງມັກອ້າຍອ້ວນເລີຍເດ້ ຕີນໄກ່ນີ້. ພໍ່ຄ້າເພິ່ນກໍກຳລັງປີ້ງ ກຳລັງຍ່າງເນາະພີ່ນ້ອງ ຊ່ອຍກັນທຳມາຫາກິນຜົວເມຍ. ສູ້ກັບຜູ້ອື່ນກໍບໍ່ຄືສູ້ກັບຄູ່ຂອງຕົວເອງເນາະພີ່ນ້ອງເນາະ. ຊິເຮັດຫຍັງກໍໄດ້ ຄັນສູ້ກັບຜູ້ອື່ນມັນກໍແບບມີຜິດໃຈກັນ ຫຼືວ່າຄັນເປັນຜົວເປັນເມຍກັນ ຜິດໃຈກັນກໍບໍ່ເປັນຫຍັງເນາະພີ່ນ້ອງ ມັນເປັນເລື່ອງທຳມະດາເນາະ. ສ່ວນຫຼາຍເຫັນກໍຊິມີແຕ່ແບບນັ້ນແຫຼະ ຍ່ອງແຍ່ງຍ່ອງແຍ່ງກັນ ແລ້ວພໍບາດນັ້ນກໍເຊົາເອງເນາະພີ່ນ້ອງເນາະ. ຕອນນີ້ກຳລັງຈ່າຍເງິນພີ່ນ້ອງ ກ້ອງກໍເວວເວວາດຢູ່ ຈັກແມ່ນພິສັງ. ຄັນມີໝູ່ມາຫຼາຍໆຄົນມານັ່ງກິນແບບຊົມວິວເນາະ ມັນກະຊິປ່ຽນບັນຍາກາດໄປອີກແບບໜຶ່ງ. ໂອ້ ນາງສາວນ້ອຍໆນີ້ນັ່ງດອກແດກດອກແດກນະ ໃສ່ກະໂປງ ຂຶ້ນສະໄລເດີບໍ?